ສະບາຍດີ, ມື້ນີ້ອາຈານຈະມາແນະນຳກ່ຽວກັບການໃຊ້ເມນູ Word ເນາະ, ການຂຶ້ນຖານທີ່ຫຼາຍໆຄົນກໍຮຽນຜ່ານມາ ແລ້ວກະອາດຈະຍັງບໍ່ເຂົ້າໃຈ ຫຼືວ່າອາດຈະມີຂໍ້ຂ້ອງໃຈ, ແຕ່ອາຈານຈະມາໄຂເບິດທຸກຢ່າງໃຫ້ເບິ່ງເລີຍ, ສະເພາະພື້ນຖານເບສິກໃນການນຳໃຊ້ການພິມເອກະສານ. ເຮົາມາເລີ່ມກັນທີ່ເມນູເລີ່ມຕົ້ນເລີຍເນາະ, ເຂົ້າໄປທີ່ Layout. ອັນນີ້ເປັນ Word 2016. ໂອເຄ ເຮົາເຂົ້າໄປຮູ້ຈັກກ່ຽວກັບການຕັ້ງຄ່າໄຊກ່ອນ. ໄຊນີ້ຄືຂະໜາດເນາະ, ຂະໜາດນີ້ເຈ້ຍເຮົາໃຊ້ສ່ວນຫຼາຍເປັນ A4 ແລ້ວກະເລໂກ້ ເລໂກ້ຕົວນີ້ເນາະ. ຫຼາຍຄົນນະອາດຈະເຂົ້າໃຈເປັນເຈ້ຍ F4 ແຕ່ວ່າໃນນີ້ນະ ອາຈານຂໍອ່ານເປັນພາສາອັງກິດກໍແລ້ວກັນ. ມັນເປັນເລໂກ້ກັບ A4 ສອງຢ່າງນີ້ ມັນຈະຍາວແຕກຕ່າງກັນ. ຈາກຄຸນສົມບັດໃນການໃຊ້ງານ A4 ກໍຈະເປັນໃບສະເໜີ, ບົດສະຫຼຸບ ຫຼືວ່າຫົວຂໍ້ໜັງສືສະເໜີຕ່າງໆ ຫຼືວ່າໃບຄຳຮ້ອງຫຍັງກໍຕ້ອງໃຊ້ເປັນ A4. ສ່ວນເຈ້ຍເລໂກ້ ເຈ້ຍຕົວຍາວນີ້ກະເຮົາໃຊ້ສ່ວນຫຼາຍກໍຈະເປັນຕາຕະລາງ ເປັນບັນຊີທີ່ມີຄວາມຍາວ ຫຼືວ່າມີຂໍ້ມູນທີ່ຈະຕ້ອງພິມຫຼາຍ ທີ່ບໍ່ແມ່ນຕົວໜັງສື ເປັນສ່ວນຫຼາຍຈະເປັນຕົວເລກເນາະ, ກ່ຽວກັບຕົວເລກ. ຮູ້ກັນແລ້ວເນາະ. ບັດນີ້ເຮົາເຊັກຖ້າເບິ່ງໂຕ orientation ຂອງ orientation ກໍງ່າຍໆເລີຍເນາະ, portrait landscape ກະເຈ້ຍຕັ້ງກັບນອນ. ຕັ້ງນອນອັນນີ້ແບບນີ້ ລັກສະນະນີ້ ເພາະວ່າໃນການພິມເອກະສານ ເຮົາຈະຕ້ອງສັງເກດເບິ່ງວ່າຮູບແບບຂອງເອກະສານເຮົາຈະພິມ, ຖ້າເຮົາຈະພິມເປັນທາງຕັ້ງ ເຮົາກໍຈະບໍ່ໄດ້ຕັ້ງຄ່າຫຍັງ ເພາະວ່າມັນຕັ້ງໃຫ້ແລ້ວນະ ຕັ້ງແຕ່ໂອໂຕ້ມາ. ຖ້າມັນເປັນໂຕທີ່ຕ້ອງໃຊ້ເປັນທາງນອນ ເຮົາກໍໃຊ້ເປັນ A4 ທາງນອນ ກໍຄື landscape ເຂົ້າໄປ. ຕໍ່ບັດນີ້ຕໍ່ມາເມນູທີສາມ ກໍຄື margin. ສຳເພາະ margin ນີ້ຈະເປັນຂອບເຂດຂອງກະດາດ ນີ້ເຫັນບໍ່? ເວລາເຮົາພິມເຈ້ຍແຜ່ນໜຶ່ງ ສົມມຸດວ່າເປັນ A4 ເນາະ, ມັນກໍຈະມີຂອບເຂດທີ່ຍັງເຫຼືອ, ບໍ່ແມ່ນວ່າຈະໄປຕັ້ງຄ່າໃຫ້ມັນຈຳເລີຍ ທີ່ວ່າພິມອອກມາຈຳເລີຍ ບໍ່ແມ່ນ. ອັນນີ້ຈະເປັນຂະໜາດມາດຕະຖານ top top ຄືດ້ານເທິງ, ໂຕນີ້ຄື top. ໄລຍະຫ່າງ top ນີ້ໃຫ້ແມ່ນ 2 ຊັງຕີແມັດ, top ກັບ bottom ສ່ຳກັນ. left left ຄືຊ້າຍ, right ຄືຂວາ, left ນີ້ໃຫ້ໃສ່ສາມ. ເປັນຫຍັງຄືຕ້ອງໃສ່ສາມ? ເພາະວ່າ left ນີ້ຈະຕ້ອງເອົາໄວ້ເພື່ອໜີບກະດາດ ຫຼື ໃສ່ສັນຮູດ ຫຼືວ່າສັນກະດາດ ຂອບເຂດກະດາດ ເວລາເຮົາເຮັດເນາະ, ເພາະວ່າເຮົາຈະຫຍິບທາງດ້ານຊ້າຍຢູ່ແລ້ວ. ການຕັ້ງຄ່າກໍເຂົ້າ custom margin, ເຮົາມາເລືອກຕົວນີ້ ສອງ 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 ອັນນີ້ left ສາມ ແລ້ວມາເຊັກຄ່າ. ຕົວນີ້ຄືເຊັກໄວ້ເລີຍເນາະ, ເຊັກ as default ນີ້ຄືແບບໃຫ້ມັນເປັນຄ່າເລີ່ມຕົ້ນ. ເວລາເຮົາເປີດໜ້າ Word ຂຶ້ນມາ ເຮົາຈະບໍ່ໄດ້ຕັ້ງຄ່າອີກ. ໂອເຄ ເຮົາເລືອກ. ສຳລັບໃນພາກສ່ວນຂອງ layout ກໍໝົດເທົ່ານີ້ ແລະ ເມນູທີ່ເຮົາຈະຕ້ອງສັງເກດເວລາກ່ອນເຮົາພິມ ກໍຄືເຂົ້າໄປທີ່ເມນູ Home ຫຼືເມນູເລີ່ມຕົ້ນ. ໃນນີ້ຖ້າເຄື່ອງໃດທີ່ບໍ່ໄດ້ຕັ້ງຄ່າ ມັນຈະເປັນແບບລັກສະນະນີ້ ແລ້ວກໍເປັນ 11 ປະມານນີ້. ເຮົາມາຕັ້ງຄ່າຟອນ. ຟອນຄືຫຍັງ? ຟອນຄືຮູບແບບ, ຮູບແບບຂອງຕົວໜັງສືເປັນຟອນ. ເຮົາມາໃສ່ເພັດສະຫຼາດເນາະ, ຄືພາສາລາວເຮົາກໍພິມເປັນເພັດສະຫຼາດນີ້ແຫຼະ, ເປັນຟອນກາງ ແລ້ວມາໃສ່ຂະໜາດ 12. ເຮົາມາເລືອກຢູ່ທີ່ ຕົວນີ້ແມ່ນຟອນທີ່ເຮົາກຳນົດ, ຄລິກໃສ່ໃນສາມຫຼ່ຽມນີ້ ມັນຈະຂຶ້ນບອກໃນນີ້. ປຶບ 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 ເຮົາກໍມາເຊັກ as default, ເຊັກ as default. ບັດນີ້ມັນຈະບອກວ່າ this document only ຄືແບບ ອັນນີ້ຄືເປັນແຕ່ໜ້ານີ້ all document bases ນີ້ of the normal template ກໍຄືແບບໃຫ້ມັນເປັນແບບພື້ນໆເລີຍບໍ່, ມັນເປັນພື້ນຖານແບບວ່າເປັນທຸກຊີດ ເປັນທຸກເທື່ອທີ່ເປີດມາເລີຍບໍ່, ເຮົາກໍເຂົ້າຕົວນີ້ເນາະ. ຖ້າເຮົາເຂົ້າຕົວເທິງນີ້ ເວລາໄປເປີດອີກ ມັນກໍຈະເຊັກຄ່າເກົ່າທີ່ເປັນຄ່າຂອງລະບົບໃຫ້ ໂດຍທີ່ບໍ່ແມ່ນຄ່າທີ່ເຮົາປ່ຽນແປງ. ຄລິກໃສ່ແລ້ວ ໂອເຄ ອອກໄປປຶບ ຮຽບຮ້ອຍ ຖືວ່າຈົບ. ໃນເມນູສ່ວນຫຼາຍແລ້ວມັນຈະບໍ່ມີ ruler. ruler ກໍຄືຂອບເຂດຂອງກະດາດ ຄືບັນທັດ ບັນທັດເນາະ. ເຮົາຄລິກໃສ່ view ມັນຈະຢູ່ໃນ view. view ຄືມຸມມອງເດີ. ຖ້າແປເປັນພາສາໄທ ບາງຄົນກໍຈະມີ Windows Microsoft Word MS ອີ່ຫຍັງນີ້ແຫຼະ ເປັນພາສາໄທເນາະ. ຖືວ່າເຮົາກໍໃສ່ເປັນມຸມມອງເຂົ້າ ruler ມັນກໍຈະເຫັນ ມັນກໍຈະໂຊບອກວ່າ ຂອບເຂດໜ້າກະດາດສ່ຳນີ້ເດີ. ມັນຈະເປັນບັນທັດເທົ່ານີ້ ເທົ່ານີ້ ມັນຈະບອກຊັງຕີແມັດໃຫ້ເນາະ. ສຳລັບຄລິບຂອງການເລີ່ມຕົ້ນໃນການຮຽນຮູ້ໃນການພິມແມ່ນ ເຮົາຈະສອນພຽງເທົ່ານີ້. ດຽວຄລິບໜ້າເຮົາມາຕໍ່ບົດນີ້ຕໍ່ໄປອີກ ບົດຕໍ່ໄປເນາະ. ຂໍຂອບໃຈຫຼາຍໆ.